ກອງປະຊຸມເຜີຍແຜ່ບົດບາດຂອງພະສົງລາວຕໍ່ການພັດທະນາເສດຖະກິດສັງຄົມ ຕອນເຊົ້າວັນທີ 13 ກຸມພາ 2017 ທີ່ຜ່ານມາ ຢູ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມພະສົງເພື່ອເຜີຍແຜ່ບົດບາດຂອງພະສົງລາວຕໍ່ການພັດທະນາເສດຖະກິດສັງຄົມ ໂດຍການເຂົ້າຮ່ວມທ່ານ ເທບສີສະຫວັນ ລັດຕະນະວົງ ຮອງປະທານແນວລາວສ້າງຊາດແຂວງ ພ້ອມຄະນະ, ພະອາຈານ ບຸນປານ ສີສຸພັນໂທ ຮອງປະທານ ອພສ ແຂວງ, ກຳມາທິການປົກຄອງສົງ, ທ່ານ ຄຳຫຼ້າ ພົມວິໄສ ຮອງເຈົ້າເມືອງເມືອງເຊໂປນ. ເຂົ້າຮ່ວມຮັບຟັງມີບັນດາທ່ານການນຳຂັ້ນສູງສີ່ເມືອງອ້ອມຂ້າງ ເມືອງພີນ, ເມືອງນອງ, ເມືອງວິລະບູລີ ແລະ ເມືອງເຊໂປນ ແລະ ພະສົງ, ຫົວໜ້າຄະນະຫ້ອງການ ແລະ ຄະນະບ້ານອ້ອມຂ້າງເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງແມ່ນເພື່ອໃຫ້ພະສົງສາມະເນນ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ຮັບຮູ້ກ່ຽວກັບສິດພາລະບົດບາດໜ້າທີ່ຂອງພະສົງ ໃນການຈັດຕັ້ງປະຕິບັດຫຼັກສິນທຳ. ຈາກນັ້ນທ່ານ ເທບສີສະຫວັນ ກໍໄດ້ເຜີຍແຜ່ເອກະສານລວມມີຫົກເອກະສານຄື ເອກະສານບົດບາດຂອງສາສະໜາພຸດຕໍ່ປະຊາຊົນລາວ, ຊາດລາວ, ກົດໝາຍມໍລະດົກແຫ່ງຊາດ, ຂໍ້ຫ້າມນຳເຂົ້າພະພຸດທະຮູບ, ສິ່ງພິມ, ດຳລັດ 315/ດລບ ວ່າດ້ວຍການຄຸ້ມຄອງ ແລະ ປົກປ້ອງການເຄື່ອນໄຫວຂອງສາສະໜາ, ຊາດລາວຄົນລາວຄອບຄົວໃຫຍ່ແຫ່ງຊາດ, ເຜີຍແຜ່ມະຕິ 10 ຂອງພັກ, ລັດຖະທຳມະນູນປົກຄອງສົງລາວ ແລະ ໃນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ, ຄົ້ນຄວ້າບັນຫາຕ່າງໆທີ່ຄົງຄ້າງ ແລະ ສະເໜີຖາມສັງລວມແກ້ໄຂຂໍ້ຂ້ອງໃຈຢ່າງກົງໄປກົງມາ ເພື່ອມາປັບປຸງແກ້ໄຂໃຫ້ວຽກງານທາງພຸດທະສາສະໜາມີເນື້ອໃນຄົບຖ້ວນ ແລະ ຖືກຕ້ອງຕາມລະບຽບການ.